ເສຍຄຳຮູບປະພັນ 440 ບາດ, ມູນຄ່າ 16 ຕື້ກວ່າກີບ. ເຫດການໂຈນງັດຮ້ານຂາຍຄຳທອງຄານຢູ່ແຂວງຫົວພັນ. ປ້ອງກັນຄວາມສະຫງົບແຂວງຫົວພັນລາຍງານວ່າ ວັນທີ 21 ທັນວາ 2025 ເຈົ້າໜ້າທີ່ປ້ອງກັນຄວາມສະຫງົບເມືອງສົບເບົາ ແຂວງຫົວພັນ ໄດ້ຮັບແຈ້ງຄວາມຈາກຜູ້ເສຍຫາຍ ຊື່ທ້າວ ທອງຄານ ອາຍຸ 54 ປີ, ເຈົ້າຂອງຮ້ານຂາຍຄຳຮູບປະພັນ ຢູ່ບ້ານສົບເບົາ ເມືອງສົບເບົາ ແຂວງຫົວພັນວ່າ ມີໂຈນມາງັດຮ້ານ ແລ້ວລັກເອົາຄຳຮູບປະພັນຢູ່ໃນຮ້ານ ເສຍຫາຍລວມນ້ຳໜັກຫຼາຍຮ້ອຍບາດ. ຜ່ານການລົງກວດກາເກັບກຳຂໍ້ມູນຫຼັກຖານໃນຈຸດເກີດເຫດ ແລະ ກວດກາເປີດກ້ອງວົງຈອນປິດ ພົບວ່າ ເວລາປະມານ 3 ໂມງ 19 ນາທີຕອນເຊົ້າ ຂອງວັນທີ 21 ທັນວາ 2025 ມີຄົນລັກເຂົ້າໄປພາຍໃນຮ້ານ ແລ້ວລັກເອົາຄຳຮູບປະພັນ ລວມນ້ຳໜັກປະມານ 440 ບາດ, ມູນຄ່າເສຍຫາຍປະມານ 16 ຕື້ກວ່າກີບ. ປັດຈຸບັນ, ຄະດີດັ່ງກ່າວ, ເຈົ້າໜ້າທີ່ປ້ອງກັນຄວາມສະຫງົບເມືອງສົບເບົາ ພວມຄັດຈ້ອນຂຶ້ນບັນຊີເປົ້າໝາຍ ເພື່ອຕິດຕາມນຳຈັບເປົ້າໝາຍມາສືບສວນ ແລະ ດຳເນີນຄະດີຕາມກົດໝາຍ.